ບຸນໃນບ້ານເຮົານີ້ ເພິ່ນແຍກໄວ້ເປັນສອງປະເພດ ແຍກໄວ້ເປັນສອງສາຍ. ສາຍໜຶ່ງນັ້ນເຮັດຕາມປະຕິປະທາຂອງພະພຸດທະເຈົ້າ, ເຮັດຕາມຄວາມເປັນມາໃນປະຫວັດຂອງພະພຸດທະເຈົ້າ, ເອີ້ນວ່າບຸນທາງພຸດທະສາສະໜາ ອັນນີ້ເດີ. ບຸນທີ່ເຮັດຕາມປະຕິປະທາຂອງພຸດທະເຈົ້ານັ້ນ ມີໜຶ່ງ ບຸນມາຄະບູຊາ. ບຸນມາຄະບູຊານີ້ເຮັດໃນເດືອນສາມເພັງ. ທຸກໆປີ ຄັນຮອດເດືອນສາມເພັງ ກໍຕ້ອງພາກັນເຮັດບຸນມາຄະບູຊາ. ບຸນປາງນີ້ ແມ່ນບຸນປາລົບເຖິງມື້ພະພຸດທະເຈົ້ານັ້ນປະກາດຫົວຂໍ້ທຳລົງໃນໂລກ. ມື້ເດືອນສາມເພັງນັ້ນ ພະສົງໄປໄຫວ້ພະພຸດທະເຈົ້າ, ຕ່າງຄົນຕ່າງກໍໄປ ບໍ່ໄດ້ນັດໝາຍກັນຫຍັງ, ໄປໃຜໄປມັນ ໂດຍທີ່ບໍ່ຮູ້ຈັກວ່າ ໃຜຊິມາທາງໃດທາງໃດ, ໝາຍຄວາມບໍ່ມີຜູ້ມົນ ບໍ່ມີຜູ້ນັດຜູ້ໝາຍກັນ, ຕ່າງຄົນຕ່າງໄປ, ພໍດີເປັນ 1250 ອົງ ໄປລວມຢູ່ວັດເວລຸວັນ ເມືອງລາຊະຄຶກ. ຕອນນັ້ນພະພຸດທະເຈົ້າເພິ່ນປະທັບຢູ່ວັດເວລຸວັນ. ແລ້ວພະສົງເຫຼົ່ານັ້ນອີກ ກໍລ້ວນແຕ່ໄດ້ບວດນຳພະພຸດທະເຈົ້າເບິດ, ແມ່ນພະພຸດທະເຈົ້າເປັນຜູ້ເອົາບວດເບິດ, ບວດດ້ວຍເອຫິພິກຂຸອຸປະສຳປະທາ. ແລ້ວກໍພະສົງເຫຼົ່ານັ້ນອີກ ກໍແມ່ນລ້ວນແຕ່ເປັນພະອໍລະຫັນຂີນາສົບ ຄືເປັນພະອໍລະຫັນເບິດ. ແລະໃນມື້ນັ້ນກໍເປັນມື້ທີ່ດວງເດືອນນີ້ ດວງເດືອນນີ້ແຈ່ມໃສທີ່ສຸດ ເພາະເປັນມື້ເພັງເດືອນສາມ. ປະຈວບເຫດອັດສະຈັນອັນນີ້ເຂົ້າກັນມີຢູ່ສີ່ຢ່າງ ຄືພະສົງໄປໂດຍບໍ່ມີຜູ້ນິມົນ ແລະບໍ່ໄດ້ນັດໄດ້ແນະກັນ. ພະສົງເຫຼົ່ານັ້ນກໍລ້ວນແຕ່ແມ່ນພະພຸດທະເຈົ້າເອົາບວດ, ພະສົງເຫຼົ່ານັ້ນລ້ວນແຕ່ແມ່ນພະອໍລະຫັນ ແລະກໍມື້ນັ້ນກໍເປັນມື້ເດືອນສາມເພັງ. ເພິ່ນຈຶ່ງລວມກັນວ່າເປັນວັນຈາຕຸລົງຄະສັນນິບາດ. ພະພຸດທະເຈົ້າເຫັນຄວາມພ້ອມພຽງຂອງພະສົງໜ້າອັດສະຈັນເຊັ່ນນີ້ ເພິ່ນຈຶ່ງໄດ້ປະກາດຫົວຂໍ້ທຳໃຫ້ແກ່ພະສົງເຫຼົ່ານັ້ນໄດ້ຮູ້ໄດ້ເຂົ້າໃຈ. ຫົວຂໍ້ທຳທີ່ເພິ່ນປະກາດນັ້ນເອີ້ນວ່າໂອວາທະປາຕິໂມກ ຄືໜຶ່ງ ບໍ່ໃຫ້ເຮັດບາບທັງປວງ ສັບພະປາປັດສະອະກະລະນັງ ຢ່າພາກັນເຮັດບາບເດີ. ສອງ ກຸສະລະສູປະສຳປະທາ ໃຫ້ພາກັນເຮັດແຕ່ບຸນແຕ່ກຸສົນເດີ. ສາມ ສະຈິດຕະປະລິໂຍທະປະນັງ ໃຫ້ພາກັນຊຳລະຈິດຊຳລະໃຈໃຫ້ບໍລິສຸດຜຸດຜ່ອງເດີ. ເອຕັງພຸດທານະສາສະນັງ ອັນນີ້ແລເປັນຍອດຄຳສອນຂອງພະພຸດທະເຈົ້າທັງຫຼາຍ ທີ່ເພິ່ນຂະຫຍາຍອະທິບາຍອອກໄປກວ້າງໄກຈົນໄດ້ 84,000 ພະທຳມະຂັນນັ້ນມາລວມຢູ່ໃນນີ້. ເພິ່ນກໍຊີ້ແຈງສະແດງໃຫ້ພະສົງທີ່ໄປປະຊຸມມື້ນັ້ນເຂົ້າອົກເຂົ້າໃຈຢ່າງແຈ່ມແຈ້ງ. ແລ້ວເພິ່ນກໍເອົາພາກັນໄປເທດໝູ່ເຈົ້າເດີ ໄປຫາເຜີຍແຜ່ ເຜີຍແຜ່ຄຳສອນອັນນີ້. ເປັນອັນວ່າມື້ເດືອນສາມເພັງນັ້ນ ເປັນມື້ທີ່ພະພຸດທະເຈົ້າຝັງຮາກຂອງສິນທຳລົງໃນໂລກ. ສະນັ້ນ ຊາວພຸດຄືຜູ້ນັບຖືພຸດທະສາສະໜາ ຕ້ອງບໍ່ຄວນລະ ບໍ່ຄວນໄລ່ ບໍ່ຄວນຫຼົງ ບໍ່ຄວນລືມ. ຮອດມື້ນີ້ເຂົ້າແລ້ວຕ້ອງພາກັນເຮັດບຸນ ເຮັດບຸນເພື່ອລະນຶກເຖິງວັນສຳຄັນອັນນີ້. ເຮັດບຸນໃນບຸນມື້ວາຄະບູຊາ ເຮັດແນວໃດ? ເຮັດບຸນເຂົ້າຈີ່ນຳກໍໄດ້ ລົງຕັກບາດຢາດນ້ຳ ຍາມມື້ເຊົ້າ ຍາມກາງເວັນມາ ຫາກວ່າມີຜູ້ສະແດງທຳມະເທດສະໜາ ກໍພາກັນລົງມາຟັງເທດ. ຄູບາອາຈານເພິ່ນໄທແຕ່ກ່ອນເພິ່ນນິຍົມເທດປະຖົມມະສົມໂພດ ບຸນມາຄະເດີ. ຕອນກາງຄືນມາກໍເຕົ້າໂຮມເອົາລູກເອົາຫຼານ ເອົາເຖົ້າເອົາແກ່ ເອົາພໍ່ແມ່ ຫາດອກໄມ້ທູບທຽນລົງມາແຫ່ທູບແຫ່ທຽນ ແລ້ວສັກກາລະບູຊາ ກໍເປັນອັນວ່າແລ້ວ. ບຸນມາຄະເຮັດເທົ່ານັ້ນເດີ. ປາງທີສອງ ລະແມ່ນບຸນວິສາຂະບູຊາ. ບຸນວິສາຂະບູຊານະ ປາລົບເຫດການສາມຢ່າງ. ໜຶ່ງ ປາລົບມື້ພຸດທະເຈົ້າເກີດ ເພິ່ນເກີດກໍເດືອນ 6 ເພັງ. ສອງ ປາລົບມື້ເພິ່ນຕັດສະຮູ້ເປັນພຸດທະເຈົ້າ ເພິ່ນຕັດສະຮູ້ເປັນພຸດທະເຈົ້າກໍເດືອນ 6 ເພັງ. ສາມ ປາລົບມື້ພຸດທະເຈົ້າເຮົານິບພານ ເພິ່ນຕາຍກໍເດືອນ 6 ເພັງ. ອັນນີ້ກໍໃຫ້ພາກັນມາເຮັດບຸນອີກເທື່ອໜຶ່ງ ເພື່ອລະນຶກເຖິງວັນດັ່ງກ່າວ. ເຮັດກໍບໍ່ຫຼາຍ ເຮັດດັ່ງເຮັດບຸນມາຄະຫັ້ນແຫຼະ ຕັກບາດຢາດນ້ຳ ຟັງເທດຟັງທຳ ມາແຫ່ທູບແຫ່ທຽນບູຊາກໍແລ້ວ. ສາມ ບຸນອາສາລະຫະບູຊາ. ບຸນອາສາລະຫະບູຊານີ້ເຮັດໃນມື້ເດືອນ 8 ເພັງ. ບຸນປາງນີ້ເນຍ ປາລົບເຖິງມື້ທີ່ພຸດທະເຈົ້າອອກສະແດງທຳມະເທສະນາກັນທຳອິດ. ເພິ່ນໄປເທດໂປດປັນຈະວັກຄີຢູ່ທີ່ປ່າອິສິປັດຕະນະມິຄະທາຍະວັນ. ທ່ານເທດໄປ ເທດໄປ ປັນຈະວັກຄີທັງຫ້າ ຄືໂກນທັນຍະ ວັບປະ ພັດທິຍະ ມະຫານາມະ ໄດ້ຟັງທຳແລະດວງຕາເຫັນທຳ ໄດ້ສຳເລັດໂສດາ ແລ້ວພາກັນຂໍບວດ. ພະພຸດທະເຈົ້າກໍເອົາບວດ. ເປັນອັນວ່າມື້ນີ້ນະ ມີເຫດການໜ້າລຳນຶກເຖິງໄດ້ສອງຢ່າງ. ໜຶ່ງ ລຳນຶກເຖິງມື້ກັນເທດກັນທຳອິດ, ສອງ ລຳນຶກເຖິງມື້ພະສົງເກີດ. ເຮັດພໍເປັນຮີດ ຂີດພໍເປັນຄອງ ແລະບໍ່ໄດ້ຄະຕິທຳອີ່ຫຍັງໃນປະຈຳຈິດປະຈຳໃຈ. ເວົ້າສະເພາະຄົນລາວເຮົາແຮງຮ້າຍເດ້. ຄອງຢູ່ ຄອງຢູ່ ເອົາບຸນພະເວດ ແຕ່ວ່າບໍ່ໄດ້ໃສ່ໃຈເອົາບຸນພະເວດ. ຈະໃຫ້ຮອດມື້ບຸນພະເວດຢູ່ ບໍ່ໄດ້ໃສ່ໃຈເອົາບຸນພະເວດ. ໃຊ່ ຄອງນັ້ນມັນຄອງອີ່ຫຍັງ? ຄອງຊິໄດ້ຟ້ອນນີ້ແຫຼະ. ຄອງຊິໄດ້ຫາທ່ຽວກິນເຫຼົ້າ ຊິໄດ້ຫາທ່ຽວກິນຊີ້ນນັ້ນແຫຼະ. ອັນ ແຕ່ວ່າມັນຫ່າງມັນໄກ ຫ່າງໄກຄວາມມຸ່ງມາດປາດຖະໜາຂອງນັກປາດອາຈານເພິ່ນແລ້ວວ່າ ເຮັດບຸນພະເວດນັ້ນກໍເຮັດເພື່ອຟັງເທດພະເວດ ເອົາຄະຕິທຳນຳພະຍາເວດ. ເພິ່ນເຮັດແນວໃດ? ພະຍາເວດປົກຄອງບ້ານປົກຄອງເມືອງ ບໍ່ມີໃຜສົນໃຈດອກ. ໄປສົນໃຈແຕ່ວ່າແນວມັນຊິມ່ວນນີ້ແຫຼະ. ຄົນລາວເຮົາໃດ ເປັນຫຍັງຈັ່ງຄອງຄອຍຫາຕັ້ງແຕ່ແນວນັ້ນ? ຄອງຄອຍຫາບຸນນະ. ໂອ້ຍ ເອີ ບໍ່ໄດ້ ເອີຍ ຊິຮອດບຸນບ້ານນັ້ນ ເອີ ບໍ່ໄດ້ຮອດ ຊິຮອດບຸນບ້ານນີ້. ເວົ້າຢູ່ ຢາກຮອດມື້ບຸນ ແຕ່ວ່າຄັນຮອດມື້ບຸນມາແລ້ວ ມັນກໍບໍ່ເຫັນບຸນ ບໍ່ພາກັນເບິ່ງບຸນ ບໍ່ພາກັນເຮັດບຸນຊະ ໄປເຮັດບາບເບິດ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ມັນເມົາເດີ ເມົາເດ້. ເຮົາມາເວົ້າຮອດບ່ອນນີ້ແລ້ວ ຈັ່ງຖາມພໍ່ອອກ ໄປອອກຄືນ. ເມົາອີ່ຫຍັງເອີຍ? ອັນເມົາໜັກເມົາແໜ້ນ ເມົາບໍ່ສ່າງ ເມົາບໍ່ເຊົາ. ເອົາ ຕອບເບິ່ງດູ ໃຜຕອບໄດ້? ພໍ່ອອກ ເຖລະວັດ. ຮະ? ເມົາບໍ່ສ່າງ ເມົາບໍ່ເຮີຍ. ຮະ? ອັນນັ້ນກະມັນເປັນອັນສັນຊາດຕະຍານຂອງສັດທີ່ມີຊີວິດ ເກີດມາຕ້ອງຢາກເບິດ. ເມົາຢາກ ເມົາຢາກ ເມົາຢາກກໍບໍ່ມີອັນຕະລາຍອັນໃດດອກ ເມົາຢາກບໍ່ອັນຕະລາຍ. ຂ້ອຍຖາມນີ້ ຖາມເມົາໃຫ້ມັນອັນຕະລາຍແລ້ວ ເມົາບໍ່ສ່າງຫັ້ນນະ. ເມົາຢາກກໍຫາກິນ ຫາກິນອີ່ມແລ້ວກໍນອນຢູ່ ຢາກກໍຫາກິນອີກ. ເມົາແນວອັນຕະລາຍ ເມົາບໍ່ສ່າງ ເມົາບໍ່ເຊົາ ເມົາມ່ວນເດີ ເມົາມ່ວນ ເມົາ ອັນເວົ້າໃນຄະດີທຳ ເວົ້າໃນພາສາທຳ. ຄັນເວົ້າໃນສຳນວນພາສາທຳວ່າ ເມົາກິເລດຫັ້ນນະ ເມົາກິເລດ. ກິເລດຄືອາລົມຝ່າຍຕ່ຳ ແນວຄິດຝ່າຍຕ່ຳ ແນວຄິດຝ່າຍຊົ່ວ. ແຕ່ອັນມັນເມົາຢູ່ໃນສັງຄົມບ້ານເຮົາເມືອງເຮົາຄູ່ມື້ນີ້ ແມ່ນເມົາມ່ວນ. ໂຕເມົາບໍ່ສ່າງຄືເມົາມ່ວນເດີ. ເມົາຫຼິ້ນກັບເມົາມ່ວນ ຂອງຫຼິ້ນກັບຂອງມ່ວນນີ້ຖືເປັນປະເພດເມົາເດີ. ຍາມໃດບໍ່ສ່າງເມົານີ້ແຫຼະ ເອົາກັນຢູ່ຫັ້ນແຫຼະ. ຖ້າເພິ່ນສ່າງ ເພິ່ນຍັງຊິປາລົບ ແລ້ວເພິ່ນຈົ່ມໄດ໋ ຜູ້ເຖົ້າສ່ວນມາກ. ໂອ້ຍ ແຕ່ກີ້ເຮົາກໍເມົາແຕ່ນຳມ່ວນ ເມົາແຕ່ນຳຫຼິ້ນ ເມົາແຕ່ນຳກິນ ວ່າຊັ້ນເດ້. ອັນນັ້ນແຫຼະຄືສ່ອງແສງໃຫ້ເຮົາຮູ້ວ່າ ຄວາມມ່ວນເປັນຂອງເມົາ ຄວາມຫຼິ້ນເປັນຂອງເມົາ. ຫາກເຮົາບໍ່ພາກັນຄິດ ເຮົາບໍ່ພາກັນຄົ້ນ ເຮົາບໍ່ພາກັນພິນິດພິຈາລະນາ. ເປັນຫຍັງຈຶ່ງບໍ່ພາກັນຄົ້ນກັນຄິດ ບໍ່ພາກັນພິນິດພິຈາລະນາໃຫ້ເຫັນໂທດຂອງຄວາມມ່ວນ? ເປັນຫຍັງຈຶ່ງບໍ່ພາກັນຄິດ? ມັນຄິດບໍ່ໄດ້ແລ້ວຄົນເມົາ. ມັນບໍ່ສ່າງເມົາ ມັນຄິດບໍ່ອອກດອກ. ເຫັນບໍ່ ໝໍນີ້ມານອນເຄາະເລາະຢູ່ນີ້ ມັນເມົາ. ເຮັດຈັ່ງໃດຊັ້ນ? ຊິເວົ້າຫຍັງນຳມັນໄດ້ ຄັນຄົນເມົາ? ເວົ້າດີບໍ່ດີມັນຮ້າຍກວ່າຊ້ຳ. ເວົ້ານຳຄົນເມົາ ໃຫ້ມັນສ່າງເມົາພຸ້ນແຫຼະ ຈັ່ງເວົ້ານຳມັນ ວ່າຊັ້ນເດ້. ອັນນີ້ຄືກັນນີ້ ຍາທ່ານເວົ້າແນວນີ້ ຍາທ່ານເທດແນວນີ້ ກໍຊິມີຫຼາຍຄົນຢູ່ຢາກຮ້າຍໄດ໋ ຢາກຮ້າຍຍາທ່ານໄດ໋ນີ້ໄດ໋. ເປັນຫຍັງມັນຈັ່ງຮ້າຍ? ມັນບໍ່ສ່າງເມົາ. ຄັນຜູ້ສ່າງເມົາແລ້ວບໍ່ມີໃຜຮ້າຍດອກ ແມ່ນຄວາມເພິ່ນວ່າແນວໃດ. ອັນນີ້ຜູ້ມັນຢາກຮ້າຍກໍສະແດງວ່າມັນເມົາບໍ່ສ່າງ. ກໍຢ່າມັນເວົ້າ ເວົ້າໃຫ້ມັນຮູ້ໄວ້ ມື້ໜຶ່ງມັນກໍຊິຮູ້ເມື່ອວ່າມັນສ່າງເມົາຫັ້ນນະ. ບັດເຫດບັງເອີນເກີດຂຶ້ນມາ ມັນຊິຄິດພໍ້ດອກວ່າຍາທ່ານເວົ້າແລ້ວນະ ແມ່ນຄວາມເພິ່ນເດ້ ໂລດໄດ໋. ດຽວນີ້ຖ້າເຮົານີ້ຍັງຕົກຢູ່ໃນຫ່ວງຂອງຄວາມເມົາເດີ. ຕົກຢູ່ໃນຫ່ວງຂອງຄວາມເມົາ. ເມົາອັນໃດ? ເມົາມ່ວນ ເມົາຊື່ນ ເມົາຫຼິ້ນ ເມົາກິນນີ້ແຫຼະ. ໂຕນີ້ແຫຼະໂຕເມົາອັນຕະລາຍຕໍ່ສັງຄົມເຮົາຄູ່ມື້ນີ້ເດ້. ເປັນອຸປະສັກກີດກັ້ນການສ້າງການສາການພັດທະນາ ກໍຍ້ອນຄວາມມ່ວນນີ້ແຫຼະ. ຈະເອົາເວລາໃດມາເຮັດ? ແຕ່ບູຮານເຮົາແຕ່ກີ້ແຮ່ງເກັ່ງໄປຫຼິ້ນໄປມ່ວນ ບຸນປາງນັ້ນບຸນປາງນີ້ ບ້າບໍ່ພໍສາມມື້ດອກ ໄປບຸນບ້ານນັ້ນແລ້ວ ໄປບຸນບ້ານນີ້ແລ້ວ. ໄປກໍໄປຫຍັງ? ໄປມ່ວນ ບໍ່ມີອັນອື່ນດອກ. ຜູ້ສາວກໍຫຼິ້ນບ່າວໝົດຄືນ ມ່ວນໝົດຄືນ, ຜູ້ບ່າວກໍຫຼິ້ນສາວໝົດຄືນ ມ່ວນໝົດຄືນ, ຜູ້ຫຼິ້ນການພະນັນ ມັກການພະນັນກໍຫຼິ້ນການພະນັນໝົດຄືນ. ນັ້ນລະເຂົາເອີ້ນວ່າເມົາມ່ວນເມົາຫຼິ້ນ. ຖ້າເຮົາບໍ່ໄດ້ຮູ້ເມື່ອວ່າໂທດມັນຄືແນວໃດ, ດຽວນີ້ມັນເປັນໂທດແລ້ວ. ຜູ້ສ່າງເມົາໄດ໋ຈັ່ງຊິເຫັນໄດ໋, ຄັນຜູ້ບໍ່ສ່າງເມົາກໍຍັງບໍ່ເຫັນດອກວ່າໂທດນະ. ໂທດແນວໃດ? ໂທດດ້ອຍພັດທະນາລ້າຫຼັງ. ຊາດລາວເຮົາເປັນຊາດໜຶ່ງທີ່ໂລກຮັບຮູ້ວ່າເປັນຊາດດ້ອຍພັດທະນາລ້າຫຼັງ. ໃນປັດໄຈອັນເຮັດໃຫ້ຊາດດ້ອຍພັດທະນາລ້າຫຼັງ ມັນມີຫຼາຍອັນ. ອັນນີ້ແຕ່ໄດ້ຮັບມາແຕ່ການສຶກສາພຸ້ນລະ. ແຕ່ວ່າຢ່າລືມວ່າການມ່ວນກັບການຫຼິ້ນນີ້ກໍແມ່ນປັດໄຈໜຶ່ງໄດ້ເຮັດໃຫ້ຊາດເຮົາດ້ອຍພັດທະນາລ້າຫຼັງເດ້. ເສຍເວລາໄດ້ມາພັດທະນາ ແຕ່ເອົາບຸນມາຕີສີສາດ ເອົາບຸນຄືນໜຶ່ງມານອນສາມມື້ກໍບໍ່ອີ່ມ. ຍາມລະດູແລ້ງນີ້ຈັ່ງຊີ້ ແທນທີ່ຊິວ່າ ໂອ້ ພາກັນໄປຫາບັກໄມ້ ເລື່ອຍໄມ້ ໄຖກົບມາສ້າງເຮືອນແປງຊານ ໃຫ້ມັນສະຫງ່າລາສີ ຫຼືວ່າເລື່ອຍໄມ້ໄຖກົບມາໄວ້ຄ້ຳໄວ້ຂາຍເອົາເງິນເອົາຄຳ ບໍ່ມີ ມີແຕ່ໄປມ່ວນ. ມັນກໍດ້ອຍພັດທະນາລ້າຫຼັງແລ້ວ. ທັງສິ້ນເປືອງເງິນຄຳໂດຍບໍ່ມີສາລະປະໂຫຍດ. ເງິນຄຳຫາມາກໍບໍ່ໄດ້ໄວ້ເຮັດຫຍັງ ແທນທີ່ເອົາໄວ້ເຮັດເຮືອນເດີ ເງິນອັນນີ້ໄປຊື້ແປ້ນມາໄວ້ເຮັດເຮືອນເດີ ໄປຊື້ເຫຼັກມາໄວ້ເຮັດເຮືອນເດີ ປີນີ້ຊື້ເສົາເນາະ ປີໜ້າຊື້ຕົງເນາະ ປີຮືຊື້ສັງກະສີເນາະ ບໍ່ແລ້ວ ເສຍດາຍ ຢ້ານມັນບໍ່ໄດ້ເງິນໄປຊື້ອັນນັ້ນ ໄປມ່ວນ ແພງ ເອົາໄປມ່ວນຫັ້ນແຫຼະ. ອັນນັ້ນມັນເປັນຫຍັງມັນຈັ່ງແພງນະ? ເອົາ ມັນເມົາ ມັນເມົາບໍ່ສ່ວງ ມັນກໍເຮັດໄປແນວນັ້ນ ເຮັດໄປໃນລັກສະນະຄົນເມົາຫັ້ນນະ ເມົາບໍ່ສ່ວງ ເມົາບໍ່ເຊົາ. ຄົນລາວເຮົານີ້ ຄັນເວົ້າແລ້ວ ເວົ້າຄັກໆເລີຍເດີ ຫາຫຼິ້ນຫຼາຍກວ່າຫາວຽກ ຫາແຕ່ຫຼິ້ນຫຼາຍກວ່າຫາວຽກໄດ໋ ແຕ່ກີ້. ດຽວນີ້ກໍຍັງມີຫຼາຍຢູ່ ດຽວນີ້ຫຼາຍ ໄອ້ດີພວກນ້ອຍໜຸ່ມຊຸມຊອມ ພວກຜູ້ບ່າວຜູ້ແພ້ວເພິ່ນນີ້ ໂອ້ຍ ເຂົ້າໄປຖາມຍາທ່ານ ເຂົ້າໄປຫາຍາທ່ານຢູ່ໃນວັດ ເຄີຍມີຫຼາຍຄົນເຂົ້າໄປຖາມ ພໍ່ທ່ານ ພໍ່ທ່ານ ເຖິງມື້ໃດຊິເອົາບຸນວັດໃຫຍ່ ບຸນອອກພັນສາເຖິງປານໃດ ວັນທີໃດ? ນັ້ນໆໆ ເພິ່ນຖາມຫາບ່ອນມ່ວນໄດ໋ຫັ້ນນະ ຖາມຫາບ່ອນຫຼິ້ນແລ້ວຫັ້ນນະ. ບາງຄົນຫວຽດເຂົ້າໄປຫາ ເຂົາມາຫາຮັບຈ້າງນຳບ້ານນຳເມືອງ ເຂົ້າໄປຫາຍາທ່ານ ພໍ່ ພໍ່ ມີວຽກໃຫ້ລູກເຮັດບໍ່? ນັ້ນ ມັນບໍ່ໄດ້ຖາມຫາໄດ້ປາງບຸນນະ. ນັ້ນເອີ້ນວ່າຄົນລາວເຮົາ ມັນຍັງເມົາຫຼິ້ນເມົາມ່ວນຫຼາຍ. ບາດນີ້ເປັນຫຍັງພໍ່ທ່ານຈັ່ງວ່າມັນບໍ່ດີ? ບໍ່ດີແຫຼະ ຂອງໝູ່ນີ້ບໍ່ດີ. ໂທດຂອງຄວາມຫຼິ້ນ ໂທດຂອງຄວາມມ່ວນນີ້ ມັນນຳມາເຊິ່ງຄວາມເສຍຫຼາຍອັນ. ໃນທາງພຸດທະສາສະໜາ ພະພຸດທະເຈົ້າເພິ່ນກໍຕຳໜິຕິຕຽນວ່າ ການຫຼິ້ນ ການມ່ວນ ການຊື່ນ ເປັນອະບາຍຍະມຸກ ເປັນປາກຂອງຄວາມເສື່ອມ ເປັນປາກຂອງຄວາມເສຍ ວ່າແນວນັ້ນເດ້. ເສຍທັງຄຸນນະສົມບັດ ເສຍທັງຄຸນນະທຳ ເສຍທັງຊັບສິນເງິນທອງ ຈົນເພິ່ນເຖິງກັບວ່າເພິ່ນປະນາມວ່າ ຄວາມມ່ວນຄວາມຊື່ນເປັນເຫດນຳມາຊຶ່ງບາບ ເປັນຫົນທາງນຳມາຊຶ່ງບາບ. ຟັງຄັກໆເດີ ແມ່ອອກເດີ ຟັງ ອົດເອົາຈັກໜ່ອຍ ບໍ່ທັນຄ່ຳດອກ ໝູ່ເຈົ້າຟັງລຳເລື່ອງໝົດຄືນກໍຍັງໄດ້ອັນນີ້ ນັ່ງຟັງເທດຈັກນີ້ຊິບໍ່ໄດ້ບໍ່? ພຸດທະເຈົ້າເພິ່ນຕຳໜິໄດ໋ ຄວາມມ່ວນ ເພິ່ນວ່າມັນເປັນທາງນຳມາຊຶ່ງບາບ. ເຫັນບໍ່ ເພິ່ນເທດໃຫ້ອິດຕາຕາລະບຸດຟັງ. ອິດຕາຕາລະບຸດນັ້ນລາວເປັນໝໍລຳ ລາວລຳມ່ວນ ພູມອົກພູມໃຈວ່າຊິໄດ້ບຸນແລ້ວ ຊິໄດ້ໄປສະຫວັນຊັ້ນຟ້າພຸ້ນແຫຼະ ລາວກໍດີໃຈ. ງານອີ່ຫຍັງເຂົາກໍມາຈ້າງແຕ່ອິດຕາຕາລະບຸດໄປລຳ. ມື້ໜຶ່ງລາວເຂົ້າໄປໄຫວ້ຖາມພຸດທະເຈົ້າ ຂ້ານ້ອຍເປັນໝໍລຳນີ້ ຂ້ານ້ອຍຕາຍໄປແລ້ວ ຂ້ານ້ອຍຊິໄດ້ໄປເກີດສະຫວັນຊັ້ນໃດ ລາວວ່າ. ພຸດທະເຈົ້າເພິ່ນກໍເຊີຍຢູ່ບໍ່ປາກ ທຳອິດ ລາວຖາມອີກ ບອກຂ້ານ້ອຍເປັນໝໍລຳ ຂ້ານ້ອຍຊິໄດ້ໄປສະຫວັນຊັ້ນໃດ? ພະພຸດທະເຈົ້າກໍວ່າ ເຈົ້າຢາກຟັງບໍ່ ຕາລະບຸດ? ຢາກຟັງແລ້ວຈັ່ງຖາມ. ເອົາ ຄັນຢາກຟັງແລ້ວຊິເວົ້າໃຫ້ຟັງ. ເຈົ້າບໍ່ມີສະຫວັນໃຫ້ເຈົ້າໄປດອກ ຕາລະບຸດເອີຍ ຫາລະຕຽມຕົວຕົກນະລົກຫັ້ນເດີ. ມັນອັນເດ້ ວ້າຍ ລາວວ່າຈະມາເວົ້າແນວນັ້ນ ລຳໝົດມື້ໝົດຄືນຊິບໍ່ໄດ້ໄປສະຫວັນ. ມັນບໍ່ໄດ້ໄປດອກສະຫວັນນັ້ນ ຄວາມຮ້ອງ ຄວາມລຳ ຄວາມເສບ ຄວາມງັນ ຄວາມຂັບ ຄຳກອງຕ່າງໆ ພາໃຫ້ຄົນເມົາ. ເພິ່ນວ່າ ເພິ່ນຈັດເຂົ້າຢູ່ໃນມັດສະທານ ທານຂອງເບື່ອ ທານຂອງເມົາ. ເຈົ້າໄປລຳ ເຊົ້າຮຸ່ງເຊົ້າແຈ້ງ ຄົນອຶດຕາຫຼັບຂັບຕານອນຍ້ອນເຈົ້າລຳ ຄົນອິດເໝື່ອຍເມື່ອຍລ້າຍ້ອນເຈົ້າລຳ ຄົນຕາກແດດຕາກໝອກຍ້ອນເຈົ້າລຳ ລາງຄົນເປັນໄຂ້ເປັນຫວັດເປັນໄອ ໃຜກໍຊິຍ້ອງເຈົ້າ. ຟັງລຳເຈົ້າແລ້ວເມືອນອນ ຕາເວັນຂຶ້ນທ່ຽງຟ້າກໍຍັງບໍ່ລຸກ ແມ່ວ່າ ລຸກແລ້ວແມ່ອີນາງໄປກ່ຽວເຂົ້າ ຍັງບິດຄີງແອແນ່ຢູ່ ປະວຽກປະງານປະເຮືອນປະຊານ ຫຼາຍອັນເສຍ. ເຈົ້າກໍຊິວ່າໄປສະຫວັນຊັ້ນໃດ ໄປສະຫວັນຊັ້ນໃດ ຫາລະຕຽມໂຕຕົກໝໍ້ນະຮົກຫັ້ນເຈົ້ານັ້ນເດີ. ພຸດທະເຈົ້າເພິ່ນວ່າແນວນັ້ນໄດ໋ ລາວໄຫ້ໄດ໋ ລາວເສຍໃຈໄຫ້. ຕາລະບຸດຂໍບວດ ເຊົາລຳຕັ້ງແຕ່ມື້ນັ້ນ ລາວກໍໄດ້ບວດເສຍ. ນັ້ນໄດ໋ ອັນນີ້ຟັງແລ້ວໄປຄິດຄັກໆເດີ ຈະໄປເວົ້າໃຫ້ທ່ານຫາເລື່ອງມາເວົ້າ ມັນເປັນຄວາມຈິງໄດ໋ ພຸດທະເຈົ້າວ່າ. ເພາະວ່າຄວາມມ່ວນນະ ມັນມາຈາກແນວບໍ່ດີທັງໝົດ. ເບິ່ງຄັກໆແມ້ ມັນມາແຕ່ໃສແດ່? ມັນມາຈາກຂອງຫຼິ້ນ ຄວາມມ່ວນ ບໍ່ແມ່ນມາຈາກຂອງອີ່ຫຼີ ບໍ່ແມ່ນມາຈາກຂອງຈິງຈັງ ແນວມີສາລະ ມາຈາກຂອງຫຼິ້ນ. ໜຶ່ງ ມັນມາຈາກຂອງຕົວະ ຂອງຍົວະ ຂອງຫຼອກ ຂອງລວງ. ໄປຫຼອກໄປລວງ ໄປຕົວະໄປຍົວະກັນນີ້ກໍມ່ວນຕົວະ ແມ່ອອກຊຸມນີ້ ນັ່ງຢູ່ທາງໜ້ານີ້ ໄປເອົາບຸນນັ້ນນາ ເອົາບຸນບ້ານນັ້ນມານີ້ ນັ່ງຕູບນັ່ງພາມ ນັ່ງເຕັມຕູບແລ້ວ ຜູ້ສາວເນາະ ຜູ້ບ່າວກໍຟ້ອນມາກໍມີ ຍ່າງມາຊື່ກໍມີ ມາຮອດແລ້ວກໍຖາມ ນາງຢູ່ບ້ານໃດ? ນາງຢູ່ບ້ານໃດ? ຢູ່ບ້ານນາເກງ. ເອົາອ້າຍບໍ່? ເອົາ ເອົາອີ່ຫຼີບໍ່? ອີ່ຫຼີ. ບໍ່ຕົວະບໍ່? ບໍ່. ບໍ່ເຕະບໍ່? ບໍ່ແຫຼະ. ຖ້ານາງຕົວະຊະແລ້ວ ເຈົ້າເປັນມາລອງງອງແງງເດີ. ບໍ່ແລ້ວ ວ່າແລ້ວ ໄປ ຜູ້ໃໝ່ມາຕົວະອີກ ມ່ວນເລີຍ ຢາກຟັງຜູ້ບ່າວຕົວະ ນັ່ງໝົດຄືນເທົ່າແຈ້ງ ບໍ່ອິດບໍ່ເໜື່ອຍ ບໍ່ເມື່ອຍບໍ່ແຄ້ນ ຢາກຟັງເຂົາຕົວະຫັ້ນນະ ລົມກັນໝົດຄືນເທົ່າແຈ້ງ ບໍ່ມີໃຜເອົາຈັກຄົນ ເອົາວ່າມ່ວນ. ນີ້ແຫຼະວ່າຄວາມມ່ວນມາຈາກແນວຕົວະ ແນວຍົວະ ແນວຫຼອກ ແນວລວງ. ຮ້າຍເຂົ້າໄປກໍຫັ້ນ ພວກໝໍລຳເລື່ອງ ໝໍລຳເລື່ອງນີ້ນັກຂີ້ຕົວະເດີ ແມ່ອອກເດີ ນັກຕົວະແຫຼະ ໝໍລຳເລື່ອງ ບໍ່ແມ່ນຂອງຈິງຈັກອັນ ທີ່ມັນເອົາມາເວົ້າ ເອົາມາລຳໃຫ້ເຮົາຟັງ. ເລື່ອງມັນເຂົາກໍແຕ່ງເອົາ ເຂົາກໍຂຽນເອົາ ແຕ່ງຂຶ້ນມາແລ້ວກໍສົມມຸດກັນ. ໝໍນີ້ອອກມາກໍ ຂ້າພະເຈົ້າເປັນພະຍາກຸດສະຫຼາບ ເພິ່ນວ່າໄດ໋ ເບິ່ງແມ່ນບັກສີ ພະຍາກຸດສະຫຼາບຕາຍຄືກັນ ກະມ່ວນແຫຼະ ຕາຈຶ່ງຊະແລ້ວ. ຜູ້ແມ່ຍິງອອກມາ ຂ້າພະເຈົ້າເປັນນາງແຕງອ່ອນ ເພິ່ນວ່າ ເບິ່ງໄປອີ່ນີ້ນະ ຊິມາວ່າຕົວະແນວໃດຊັ້ນ? ມັນເປັນເລື່ອງຂີ້ຕົວະທັງນັ້ນແຫຼະ ຫາກມ່ວນເບິ່ງຂີ້ຕົວະ ຟັງຂີ້ຕົວະນະ. ໝໍລຳເລື່ອງມັນຕົວະ ຕັ້ງແຕ່ມື້ມັນປືດຜ້າກາງອອກມາທຳອິດພຸ້ນແລ້ວ ເປີດຜ້າກາງອອກມານັ່ງຕຽງຄຳ ວ່າໄດ໋ ເບິ່ງບໍ່ຕຽງໄມ້ໄຜ່. ຫາກເບິ່ງຫາກຟັງຄົນນະ ເຫັນບໍ່? ອັນນີ້ແມ່ນປັດໄຈພາໃຫ້ມ່ວນປະເພດໜຶ່ງນີ້ ແມ່ນເລື່ອງຫຼອກລວງ ເລື່ອງຕົວະ ເລື່ອງຍົວະ. ປະເພດທີສອງ ສິ່ງທີ່ພາໃຫ້ມ່ວນນີ້ ຄືຂອງເມົາ. ຄັນເມົາລະມ່ວນ ໃຜຢາກມ່ວນຕ້ອງເມົາ ໃຜບໍ່ເມົາກໍບໍ່ມ່ວນ. ເມົາຫຍັງ? ເມົາເຫຼົ້າ ເມົາຢາ ເມົາຊາ ເມົາຝິ່ນພຸ້ນແຫຼະ ເມົາໝາກຝິ່ນ ເຮໂຣອິນ ຢາບໍ ຢາບ້າ ມີແຕ່ຂອງພາໃຫ້ມ່ວນເບິດ. ມາຈາກຂອງເມົາ. ເມົາມ່ວນເມົາຊື່ນນີ້ກໍໜຶ່ງແລ້ວ ກໍແມ່ນອັນໜຶ່ງແຫຼະ ຍ້ອນຄົນເມົາມ່ວນເມົາຊື່ນ ຄືວ່າຫັ້ນແຫຼະ ຕິດຫຼິ້ນຕິດມ່ວນນະ ກິນເຂົ້າຢູ່ນຳລູກນຳເມຍ ເວົ້າໄທເມືອງໄດ໋ ກິນຢູ່ນຳລູກນຳເມຍ ອີ່ມພໍແຮງແລ້ວ ກໍຍັງບໍ່ແລ້ວ ໄປຫາກິນນຳຮ້ານພຸ້ນອີກ ຮ້ານອາຫານໂຕນັ້ນ ຮ້ານອາຫານໂຕນີ້ ອັນນັ້ນແຫຼະມັນບໍ່ເບື່ອເມົາ. ຄວາມເມົາໃຫ້ມ່ວນ. ປະການທີສາມນີ້ ຄວາມມ່ວນມາຈາກຂອງສົກກະປົກຮົກເຮີ້ ເຮັດສົກກະປົກເທົ່າໃດແຮ່ງມ່ວນ ເວົ້າສົກກະປົກເທົ່າໃດແຮ່ງມ່ວນ. ບໍ່ເຫັນບໍ່ ແຕ່ບູຮານເຮົາຟ້ອນບຸນນຳປາງ ບຸນຕ່າງໆ ຟ້ອນນຳວັດ ຟ້ອນນຳວາ ຈ້ອນຂາລິງ ຈ້ອນຂາລາຍ ຈ້ອນແອວການ ຈ້ອນແອວລາຍ ເປາະນາງຂວາງແຫງ ແຈ້ງເຕັ້ນຂະໂຍງໂຄງເຄງ ເຮັດແອວອ່ອນ ຮ່ອນແອວໄວ້ ງຶບໆເງບໆ ນຳວັດນະ ມີເຮັດສົກກະປົກໝົດແລ້ວຫັ້ນ. ໂອ້ຍ ຄົນກໍຄຸມເບິ່ງແລ້ວ ມັນມ່ວນ ເບິ່ງແນວສົກກະປົກ. ມີບາງບ້ານຮ້າຍແຮງກວ່າຫັ້ນ ແກ້ຜ້າ ແຖວອັນນັ້ນ ບ້ານດົງໝາກໄຟອີ່ຫຍັງ ແຖວດອນຕູມ ແຖວນັ້ນ ແຕ່ຂ້ອຍເປັນເດັກນ້ອຍ ໄປເອົາບຸນ ເອົາໄມ້ຄານນີ້ມັດໃສ່ແອວຂວາງເຄິ່ງໜຶ່ງໄວ້ນີ້ ຈ້ອນເໜັບຫາງຜ້າຂຶ້ນມາທາງເທິງພີ້ ແລ່ນພາຄົນ ຫົວບ້ານນັ້ນເຂົ້າວັດແຖວໃດ ແລ່ນຕ້ອນແລ້ວ ພາຄົນໄປຫັ້ນ ປະໝົດຂອງເພິ່ນນັ້ນ. ນັ້ນແຫຼະເລື່ອງສົກກະປົກ ຫາເບິ່ງໄດ້ລະຄົນນະ ຄຸມເຕັມແລ້ວ. ໄທບ້ານແກ້ງໂດນ ຄາວຂ້ອຍເປັນຕົວນ້ອຍ ໄປເອົາບຸນບ້ານແກ້ງໂດນ ຫຼິ້ນຕໍ່ນົກທານິນ. ນົກທານິນກໍເອົາຄົນນີ້ແຫຼະເຮັດນົກ ເອົາໝິ່ນໝໍ້ມາທາ ດຳເບິດ ຜ້າແພ້ບໍ່ມີເລີຍ ແກ້ເບິດຜ້າ. ນົກທານິນເພິ່ນວ່າ ດຳຄືໝຶກຢູ່ແລ້ວ ນົກທານິນນະ ເຮັດຕຸ່ມໃສ່ ໝູ່ກໍຫາມແລ້ວ ຫາມເລາະພາມນະ ໄປຮອດພາມໃດປົງລົງຂັນແລ້ວ ນົກທາເພິ່ນ ຕັກຕໍກໍຕໍ່ນົກທານິນ ໃຜໄດ້ກິນລືມພໍ່ລືມແມ່ ເພິ່ນວ່າ. ນົກທານິນນະ ຊົມນົກທາ ມັນກໍປ້ອນເອົານ້ຳຕາຕຸ່ມ ປະລໍໄປ ປະລໍໄປ. ຄ່ຳໆມາ ພໍ່ກໍລົງຍໍເຂົ້ານີ້ແຫຼະ ຄົນລົງຍໍເຂົ້າ ເມຍລາວກໍລົງຍໍເຂົ້ານຳເຂົາ ເມຍລາວເຫັນວ່າແມ່ຄ້ານ ລາວກໍທັງເອົາຊັ້ນ ແມ່ຄ້ານລາວຮຳເອົາເລີຍ ແມ່ຄ້ານຮຳໃສ່ເລີຍ. ພວກຜູ້ຫາມກໍປອບເລີຍ ເພິ່ນບືນອອກແຕ່ຕຸ່ມ ກວ່າຊິຢຸດເກືອບເພິ່ນຕາຍ. ບືນອອກແຕ່ຕຸ່ມ ແລ້ວກໍແລ່ນໄປ ໄດ້ແລ່ນໄປໄກໆ ແລ້ວ ຫວ່າງໜ້າຄືນຫຼັງ ກຳສົບນົກທາໄວ້. ໂອ້ ນົກທາແມ່ໂຕນີ້ເກັ່ງແທ້ ເພິ່ນວ່າ. ມ່ວນລະ ອັນນີ້ກໍໄດ້ ມ່ວນນຳຂອງສົກກະປົກ. ເອົາ ຄິດເບິ່ງຄັກໆເບິ່ງດູ ອັນໃດຊິພາເປັນບຸນ? ມັນບໍ່ໄດ້ມີແນວໃດພາເປັນບຸນເລີຍ. ມັນມາຈາກຂອງບໍ່ດີ ຂອງບໍ່ຈົບ ຂອງບໍ່ງາມທັງນັ້ນເດ້. ທີ່ເວົ້າມານີ້ກໍເພື່ອຢາກໃຫ້ອອກຕົນຍາດໂຍມ ພາກັນປັບປຸງໃໝ່ການເຮັດບຸນເຮົານີ້ ກໍບໍ່ປະຕິເສດວ່າຊິບໍ່ໃຫ້ມ່ວນໃຫ້ຊື່ນນັ້ນເດີ ໃຫ້ຈຳແນກກັນໄວ້ ຖ້າມື້ເຮັດບຸນຕັ້ງຕໍ່ເຮັດບຸນ ມື້ມ່ວນເອົາຕັ້ງຕໍ່ເຮັດມ່ວນ ແຕ່ຊິເອົາມາປະປົນກັນ ຟັງເທດ ຟັງສູດ ກໍເວົ້າ ຍາຄູສູດມຸງຄຸນ ຈັກຊິສູດເຮັດຫຍັງ ຍາຄູເອີຍ ເຂົາບໍ່ໄດ້ມາເຄົາລົບນົບນ້ອມ ສິນທຳຂອງທີ່ໜ້າເຄົາລົບນົບໄຫວ້ ກໍພາກັນໄປລົບຫຼູ່ດູໝິ່ນ ບໍ່ມີຜູ້ໃດມານົບ ບໍ່ມີຜູ້ມາໄຫວ້ ຢ່າສູດແຕ່ນີ້ຕໍ່ໄປ ຍາທ່ານເດີ ຢ່າສູດ. ສູດໃຫ້ຫຍັງ? ສູດໃຫ້ເຂົາລົບຫຼູ່ດູໝິ່ນປະໝາດ. ສູດໃຫ້ເຂົາເຊົາເມົາຊິກ່ອນຈຶ່ງສູດ ຄັນຈະສູດ. ໃຫ້ງົດນັ້ນແຫຼະ ແລ້ວກໍບໍ່ວ່າຊິຫ້າມໝົດ ມັນປະຕິເສດບໍ່ໄດ້ ເປັນປຸຖຸຊົນ ຄົນຍັງມີກິເລດ ກໍມີມ່ວນມີຊື່ນໄດ້ ແຕ່ວ່າໃຫ້ເລືອກເດີ ແຕ່ນີ້ຕໍ່ໄປເດີ. ຂອງອັນໃດສົມຄວນເຮັດໃນວັດ ອັນໃດບໍ່ສົມຄວນເຮັດໃນວັດ ໃຫ້ເລືອກ. ວັດນີ້ເພິ່ນສ້າງມານະ ບໍ່ແມ່ນມາສ້າງມາໃຫ້ເປັນບ່ອນຫຼິ້ນ ສ້າງມາໃຫ້ເປັນບ່ອນເຄົາລົບນົບໄຫວ້ ສ້າງມາໃຫ້ເປັນບ່ອນປະຕິບັດສິນປະຕິບັດທຳ ສ້າງມາໃຫ້ເປັນບ່ອນຕັກນ້ຳທຳບຸນ ວັດນັ້ນເດີ ບໍ່ແມ່ນສ້າງມາໃຫ້ເປັນບ່ອນຫຼິ້ນເດ້. ນີ້ຄົນລາວເຮົາກໍເຂົ້າໃຈຜິດ ກໍສ້າງວັດມາເປັນບ່ອນຫຼິ້ນ. ສະນັ້ນເຂົາວ່າເຮັດຫຼິ້ນອີ່ຫຍັງ ພາກັນລົງໄປຫຼິ້ນຢູ່ໃນວັດນັ້ນແຫຼະ ຫຼິ້ນແຊ່ພານສາວກໍຫຼິ້ນກັນຢູ່ໃນວັດນີ້ລະ ຫຼິ້ນເບ້ຍຫຼິ້ນໄພ້ກໍຫຼິ້ນກັນຢູ່ໃນວັດນີ້ແຫຼະ ຫຼິ້ນເຫຼົ້າຫຼິ້ນຢາກໍຫຼິ້ນກັນຢູ່ໃນວັດນີ້ແຫຼະ. ເລີຍຖືກັນວ່າສ້າງວັດມາເພື່ອໃຫ້ເປັນບ່ອນຫຼິ້ນ. ເຂົ້າໃຈກັນຈັກແໜ້ນປານນັ້ນເດ້ ເຫັນບໍ່? ແຕ່ກ່ອນດອກ ດຽວນີ້ກໍຄືຊິບໍ່ມີປານໃດ. ແຕ່ກີ້ນັ້ນ ຄັນເດັກນ້ອຍມາອໍມາແຊວຢູ່ຕະລຸ່ມຕະລາງເຮືອນ ກາງບ້ານຮ້ານຫຍ້າແຊວໆ ໄລ່ລົງວັດໂລດເດ້ ຜູ້ເຖົ້າ. ສູຊິມາອໍຢູ່ນີ້ ໄປແມ່ ລົງໄປຫຼິ້ນວັດພຸ້ນ ນະ. ປານຍາຄູບໍ່ມີຫູນີ້ຕົວະ. ຄວນເຄົາລົບນົບໄຫວ້ໃນວັດນີ້ເດີ. ແຕ່ວ່າແນວໃດກໍແນວ ແຕ່ມັນເຮົາມັນໄດ້ຖືກັນມານົມນານແລ້ວ ແກ້ໄຂບໍ່ໄດ້ກໍ ຄ່ອຍຫຼຸດຜ່ອນຢ່ອນລົງ ໃຫ້ມັນງາມໆກວ່າເກົ່າແດ່. ຍາມຕັກນ້ຳທຳບຸນກໍໃຫ້ມັນເປັນການຕັກນ້ຳທຳບຸນ, ຍາມຫຼິ້ນຍາມມ່ວນກໍຕ້ອງເປັນຍາມຫຼິ້ນຍາມມ່ວນ. ການຫຼິ້ນການມ່ວນນະ ໃຫ້ມັນພໍສົມມາພາຄວນ, ຢ່າໃຫ້ມັນເປັນຂອງໜ້າລັງກຽດ, ມັນເປັນບາບເປັນກຳຫັ້ນນະ. ຮອດຂາຍເຫຼົ້າຂາຍຢາພຸ້ນແຫຼະ. ບໍ່ເອົາມາຂາຍແລ້ວໃນວັດ, ມັນບໍ່ແມ່ນຕະຫຼາດຂາຍເຫຼົ້າ, ບ່ອນນອກ ບ່ອນໄຫວ້ ບ່ອນເຮັດບຸນ. ຂາຍຢູ່ນອກພຸ້ນກໍໄດ້ຢູ່ນະ, ເຂົາກໍຊິໄປຊື້ຢູ່ດອກ. ຈະເອົາເຫຼົ້າມາຍົວະຍາພໍ່ໄປແລ້ວ ຍາພໍ່ກິນເຫຼົ້າກໍຮ້າຍ ມາໄຂ່ກະດອກກະເດຍເວີຍ. ສຳຄັນໃຫ້ຍົກວັດໃຫ້ເປັນຖານະໃຫ້ມັນສູງ, ໃຫ້ຖືວ່າບ່ອນສັກກາລະບູຊາ, ບ່ອນເຄົາລົບ, ບ່ອນໄຫວ້ເດີ. ໃຫ້ປ່ຽນແປງແນວຄິດໃໝ່ວ່າ ວັດເປັນບ່ອນຫຼິ້ນ ໃຫ້ລົບລ້າງຊາ. ວັດເປັນບ່ອນນົບ ເປັນບ່ອນໄຫວ້ ເປັນບ່ອນສັກກາລະບູຊາ ເປັນບ່ອນບຳເພັງບຸນ ບຳເພັງກຸສົນ ເປັນບ່ອນປະຕິບັດສິນ ປະຕິບັດທຳ ວັດນີ້ເດີ. ໃຫ້ເຂົ້າໃຈກັນໄປແນວນັ້ນ.